ຈ່ວບັກເຂືອເດັ່ນພີ່ນ້ອງມື້ນີ້. ສະບາຍດີ ກັບທັກທາຍສະບາຍດີ ສະບາຍດີ FC ທຸກໆຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸຄົນດີໆ ພີ່ນ້ອງ. ຫຼັງຈາກທາງແລ້ວເນາະພີ່ນ້ອງ ກໍແລ້ວຕອນບ່າຍນິດໆເນາະ. ມື້ນີ້ໄດ້ວ່າຊິມາເຮັດເມນູກິນເຂົ້າທ່ຽງພີ່ນ້ອງ. ເທິງເຂົ້າທ່ຽງເທິງເຂົ້າເຊົ້ານີ້ແຫຼະ. ຍັງບໍ່ທັນໄດ້ກິນຊ້ຳ. ກໍໃຫ້ລາວກິນກ່ອນ ພວກນັ້ນກິນກ່ອນກໍໄດ້. ຂ້ອຍຢາກເມນູອັນນີ້ ຂ້ອຍ ບັດນັ້ນກໍຈັ່ງເອີ້ນລາວກິນໃໝ່ອີກ. ມື້ນີ້ຊິເຮັດແຈ່ວບັກເລັ່ນພີ່ນ້ອງ ກິນກັບໜຶ້ງປານິນພີ່ນ້ອງເອີຍ. ຊື້ປານິນມາເກືອບ 2 ໂລເນາະ ສອງໂຕພີ່ນ້ອງ ໂລ 9 ຂີດ 2 ໂລນີ້ 98 ພັນ. ນີ້ທຸກຄົນ ເມນູເດັດກໍຄືຜັກອັນນີ້ເນາະ. ຜູ້ໃດເຄີຍກິນແດ່ພີ່ນ້ອງ? ອັນນີ້ບ້ານບ່າວສຸກເອີ້ນຜັກໜາມ ຜັກໜາມ ຫຼືວ່າຜັກກູດເນາະ. ຕົ້ນມັນຈະປະມານນີ້ພີ່ນ້ອງ ເອົາມາໜຶ້ງ ເອົາມາຊຸບ ແຊບໆເລີຍນີ້. ອ້າຍເຜິ້ງເຄີຍກິນບໍ່ຜັກອັນນີ້? ຜັກກູດ ຜັກໜາມ. ອັນນີ້ເຮົາຈະມາໜຶ້ງກິນກັບອັນໜຶ້ງປາເນາະ ໜຶ້ງພ້ອມກັນນີ້ແຫຼະ ໜຶ້ງປາແລ້ວກໍໜຶ້ງຜັກອັນນີ້ໃສ່ກັນນຳ ແລ້ວກໍຕຳແຈ່ວບັກເລັ່ນກິນ ແຊບໆໂລດພີ່ນ້ອງ. ເມົາບັກຫຼາຍໆມັນເດ້ ເບິ່ງແດ່ພຸ້ນ ເຕັມອັນນີ້ເລີຍ. ມັນອັນນີ້ເດ້ ມັນຈັ່ງແຊບ. ໜຶ້ງເບິດນີ້ໂລດໄດ໋ພີ່ນ້ອງເອີຍ ບໍ່ໄດ້ຕັດບໍ່ໄດ້ຫຍັງໄດ໋ ເຂົາເຈົ້າເດັດມາແລ້ວກໍໜຶ້ງ ໜຶ້ງແລ້ວກໍຫູດກິນ ຫູດກິນ. ນີ້ລ້າງລະ ລ້າງໄດ້ນ້ຳໜຶ່ງ ແຊ່ຜັກໃຫ້ມັນອັນນີ້ ຊິຕຳແຈ່ວແຊບໆເລີຍ. ມື້ນີ້ຢູ່ຖຽງນາຄືເກົ່າພີ່ນ້ອງເອີຍ. ຫຼັງຈາກຖະໜົນແລ້ວກໍຍັງວຽກອີກຢູ່ດອກພີ່ນ້ອງ ຍັງຊິໄປຂຸດເອົາທໍ່ເຮົາຢູ່ເນາະ ເພາະວ່າອັນດິນມັນຕັນທໍ່ ມື້ແລງຊິໄປຂຸດ. ອັນນີ້ຜັກອີ່ຫຍັງອັນນີ້? ຖິ້ມໂລດເນາະ ຜັກແຕ່ຄາວກິນອັນນັ້ນ. ໂອ້ ຍັງໝາກພິກຢູ່ ເສຍດາຍມັນ. ອ້າວ ໂອ້ຍ ຕົກເປາະເລີຍ. ແປັບໜຶ່ງພີ່ນ້ອງ ອັນນີ້ຜັກຫອມກ່ອນ. ກຳລັງວ່າຊິບໍ່ເອົາຖິ້ມ ເພາະວ່າຍໍອັນນີ້ຂຶ້ນ ພັດຕົກເປາະໂລດພີ່ນ້ອງເອີຍ. ປີ້ງໝາກເລັ່ນ ຊິຕຳໃສ່ກັນກັບສິງໄຄກັບບັກພິກ ແຊບໆໂລດ. ແນວຄີມກໍບໍ່ມີພີ່ນ້ອງ ຢູ່ໄຮ່ຢູ່ນາເນາະ ອຸປະກອນກໍອາດຊິບໍ່ຄົບແດ່ເດີພີ່ນ້ອງເອີຍ ໃຊ້ຕາມມີຕາມເກີດເຮົາ. ອັນນີ້ປີ້ງໝາກເລັ່ນ ປີ້ງຜັກຫອມ ແລ້ວກໍຊີ້ນໝູທີ່ເຫຼືອວານນີ້ແຫຼະ ແລ້ວມາປີ້ງ. ບໍ່ເນົ່າເສີຍເນາະ ຊີ້ນໝູ 4P ນີ້ ຄືມາດີແທ້. ຂະໜາດບໍ່ໄດ້ໃສ່ນ້ຳແຂງ ບໍ່ເນົ່າເສີຍ. ແລ້ວທຸກຄົນ ດຽວເຮົາຕຽມອັນອຸປະກອນກ່ອນເນາະ. ອັນນີ້ຊິໜຶ້ງປາ ແລ້ວກໍຊິຕຽມຫົວສິງຄົງສິງໄຄ ຫົວຫອມ ດຽວຊິຖ່າຍໃຫ້ເບິ່ງອີກທີໜຶ່ງ. ທຸກຄົນ ເຮົາຊິມາຕຽມອັນນີ້ເນາະ ຕຽມປາ. ອັນນີ້ບໍ່ທັນໄດ້ຈັດເມນູໜຶ້ງປາຈັກເທື່ອ ບ່າວສຸກກໍຍັງບໍ່ທັນໄດ້ເຄີຍເຮັດ ແຕ່ວ່າໜ້າຈະເຮັດບໍ່ຍາກດອກເນາະ ໜຶ້ງປາ. ອັນນີ້ປານິນ ເຫຼືອບໍ່ຈັກ. ເຂົາໜຶ້ງເຂົາເອົາອັນນີ້ໃສ່ເດ້ເນາະ ເອົາຖ້ວຍໃສ່ນຳເດ້ເນາະ. ບໍ່ເອົາຖ້ວຍກໍເອົາໃບຕອງເຂົ້າໄປເນາະ. ເຮົາບໍ່ມີໃບຕອງພີ່ນ້ອງ ສຸກຢູ່ບໍ່ເດ້ເນາະ ສຸກຢູ່ດອກເນາະ. ຊ່ຳນີ້ພີ່ນ້ອງ. ຫັ້ນເດ້ ເອົາໃບຕອງບໍ່? ຢູ່ໃສ? ບໍ່ ອັນນີ້ກໍໄດ້ ມັນຈັ່ງມີນ້ຳມັນ ມັນຈັ່ງໄດ້ມີນ້ຳໄດ້ສົດ. ອັນນີ້ເຮົາກໍຊິຊອຍອັນນີ້ໃສ່ເນາະພີ່ນ້ອງ ຊອຍສິງໄຄໃສ່ ປົກ ແລ້ວກໍຍັດໃສ່ກັບແຖວນັ້ນແຫຼະເນາະ. ເພາະວ່າອັນນີ້ປາມັນຄາວເດ້ ເຮົາໜຶ້ງໃຫ້ມັນອັນນີ້. ດຽວບ່າວສຸກຊິຍັດເຂົ້າໃນນີ້ນຳ. ເຂົາເອືອບຢູ່ບໍ່? ເຂົາບໍ່ໄດ້ໃສ່ຫຍັງເດ້ເນາະ ໜຶ້ງປາເນາະ ກິນແຈ່ວຢ່າງດຽວເດ້ເນາະ. ຂໍອະໄພເດີພີ່ນ້ອງ ບ່າວສຸກບໍ່ທັນໄດ້ເຄີຍໜຶ້ງປາຈັກເທື່ອ ກໍເລີຍຖາມແດ່ຈັກໜ້ອຍ. ບໍ່ທັນໄດ້ເຮັດ ສ່ວນຫຼາຍມີແຕ່ອີ່ແມ່ເຮັດ ແຕ່ວ່າກໍພໍຄິດພາບອອກຢູ່ ມັນໜ້າຈະໃສ່ແຕ່ອັນນີ້ ຄວາມນົວຂອງປາ ບໍ່ກໍ ກໍບໍ່ໄດ້ເອືອບ ໜ້າຈະບໍ່ໄດ້ເອືອບ ເພາະວ່າເວລາກິນປາມັນບໍ່ໄດ້ໃສ່ຫຍັງ ປາມັນກໍນົວຢູ່ແລ້ວ. ນີ້ພີ່ນ້ອງ ຊອຍສິງໄຄ ທຸບສິງໄຄໃສ່ ຕຳແຈ່ວໝາກເລັ່ນກິນ ແລ້ວກໍໜຶ້ງຜັກ. ໂອ້ ຄຸຍກັບຜັກແຊບປານຫຍັງເດ້ພີ່ນ້ອງ. ບ່າວສຸກມັກໄດ້ໜຶ້ງປາ ແຊບມັນນົວ. ນີ້ ເຮົາຈະໜຶ້ງປາກ່ອນເດີພີ່ນ້ອງ ຈັ່ງເອົາຜັກມາໃສ່ບ່ອນນີ້ເນາະ ເພາະວ່າຜັກມັນຊິເປື່ອຍກວ່າປາພີ່ນ້ອງ ເຮົາບໍ່ໜຶ້ງພ້ອມກັນເດ້. ນີ້ກໍຈຳສູດເຂົ້າມາອີກທີໜຶ່ງ ເບິ່ງ ເອົາໂຮຍເກືອໃສ່ຈັກໜ່ອຍ ໃຫ້ມັນໜ້ອຍ ໂອເຄ. ຍັງ ເຮົາບໍ່ມີຝາໝໍ້ເລີຍບໍ? ບໍ່ມີຝາອັນບໍ? ນີ້ເນາະ ງົມເອົາເນາະ ບາດນັ້ນມັນຊິຫົດເດ້ເນາະ. ເອົາກະຊາມມາລ້າງ ກະຊາມເຫຼັກມາລ້າງໄວ້ ບໍ່ລາວ ບໍ່ຮູ້ຄືກັນນະ ວ່າບໍ່ມີ ມີບໍ່? ໂອ້ ນີ້ຫອມແລ້ວພີ່ນ້ອງເອີຍ ໝາກເລັ່ນກະຊິສຸກແລ້ວ ໃຫ້ໝາກເລັ່ນມັນສຸກເນາະ ແລ້ວເຮົາຈັ່ງເອົາມາຕຳພີ່ນ້ອງ ຕຳໃສ່ກັບຫອມ ປະມານນັ້ນແຫຼະ ງົມໄວ້ ນີ້ເດີພີ່ນ້ອງ. ບ່າວລາວ ບ່າວລາວ ແນວພິກກໍບໍ່ມີພີ່ນ້ອງເອີຍ. ຢູ່ໃນໄຮ່ໃນນານີ້ແຫຼະພີ່ນ້ອງເອີຍ ຄືເກົ່າຄືເດີມ ໄປຕົກໄປເອົາ. ໂອເຄ ໝາກເລັ່ນຈັບບໍ່ໄດ້ແລ້ວ ໝາກເລັ່ນ ໄປທຸກຄົນ ບາດນີ້ເຮົາກໍຊິຕຽມລ້າງຜົງລ້າງຜັກເນາະ ໄວ້ ອັນນີ້ໄປໃສ່ໄປຕອນ ບໍ່ສຸກຂີ່ລົດມາ ຊິມານີ້ແຫຼະພີ່ນ້ອງ ເຂົາເຈົ້າຂາຍ ຫິ້ວຂາຍ ເຂົາເຈົ້າມາຂາຍແຕ່ບ້ານນາພຸ້ນໃດ໋ ມັດ 5000 ບ່າວສຸກກໍໄດ້ເໝົາ 40 ພັນ ຜັກກູດຜັກໜາມ ແຊບເດ້ ໜຶ້ງກິນກັບປີ້ງປາ ເອົາໄປຊຸບແຮ່ງແຊບ. ເຂົ້ານ້ຳເອົາກ່ອນ. ທຸກຄົນ ປາວິດອັນນັ້ນຢູ່ບໍ່ໄດ້ເນາະ ໄປມັນຍຸບກໍໜ້າຈະໄດ້ເນາະ. ໃສ່ກ່ອນນະເນາະ. ໜຶ້ງອັນນີ້ແລ້ວກ່ອນ. ທຸກຄົນ ດຽວເຮົາຊິຕຳອັນນີ້ໃຫ້ເບິ່ງອີກເນາະ ອີກທີໜຶ່ງ ຈັກໜ້ອຍກ່ອນ ຖ້າມັນແລ້ວອັນນີ້ ເຮົາໄດ້ ມາທຸກຄົນ ອັນນີ້ສຸກແລ້ວເນາະ. ໂອ້ຍ ອັນນີ້ ຍັງກິນຢູ່ເນາະ ໝູເອີຍ. ໝູອັນນັ້ນຖິ້ມໄວ້ໃນຫັ້ນແຫຼະ ແມງວັນຕອມອືຢູ່ ຖິ້ມຊະ. ຂ້ອຍເອົາມາລ້າງແລ້ວມາປີ້ງຊິເປັນຫຍັງ? ແມງວັນຂີ້ເອົາເດ້. ໂອ້ຍ ປີ້ງສຸກແລ້ວຊິເປັນຫຍັງ? ບໍ່ເອົາຊະ. ແຈ່ວໝາກເລັ່ນພີ່ນ້ອງ ແຈ່ວໝາກເລັ່ນ ຊິຕຳແຈ່ວໝາກເລັ່ນພີ່ນ້ອງ ແຊບໆເລີຍ. ສຸກແລ້ວພີ່ນ້ອງ ອັນນີ້ເຮົາ ດຽວຊິຄ້າງໝໍ້ອັນນີ້ຕໍ່ເນາະ. ເອົາປີ້ງປາເຮົາ ໄດ້ໝໍ້ໜຶ້ງປາເຮົາ ມັນບໍ່ໄດ້ດອກ. ເອົາຟືນອີກບໍ່? ໂອ້ ຟືນກະອັນນີ້ ມີຢູ່ບໍ່? ເອົາມາໃສ່ກໍ ໄດ້ ໄດ້ຢູ່ມັ້ງ. ຊິຫັກແມງລູກ. ສະບາຍດີເດີ ສະບາຍດີທຸກຄົນ ຊ່ອງບ່າວລາວຄົນອິນດີ. ບ່າວສຸກຄົນອິນດີ. ອ້າວ ແຕ່ເກົ່ານີ້ຈະໃສ່ບ່າວລາວຄົນອິນດີ ອັນນັ້ນຫາຍສາບສູນໄປເລີຍ ຊ່ອງນະຫາຍສາບສູນໄປເລີຍເນາະ. ເປົ່າ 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 ເປົ່າໃຫ້ຂ້ອຍເດີ ເສຍດາຍເນາະ ເປົ່າໃຫ້ຂ້ອຍເດີ ບໍ່ໃຫ້ກິນເຂົ້ານຳເດີ ບໍ່ເຮັດຊ່ອຍກັນ. ເປົ່າ ເປົ່າ ໜຶ້ງເຂົ້າເປົ່າໄຟ ແຕ່ວ່າຢູ່ບ້ານທ່ານຢ່ານິ່ງດູດາຍ ປັ້ນງົວປັ້ນຄວາຍໃຫ້ລູກທ່ານຫຼິ້ນ. ໂອ້ ປັ້ນອີ່ຫຍັງວ່າໝົດ ໄຟຟ້າອີກພຸ້ນ ໃຫ້ລູກທ່ານຫຼິ້ນ. ຕຳຂົ້ວ ໄຟຟ້າໃດ ເປີດແຮ່ແໜ້ນຕິອ້າຍ ແຕ່ເກົ່ານີ້ປັ້ນ ພໍແລ້ວ ຫັ້ນ ຊ່ຳຫັ້ນ ປະໄວ້ອອຍ ອ້າວ ມັນຕິດແຕ່ຫັ້ນ ໃສ່ຫຼາຍມັນເປືອງ. ຂ້ອຍກໍຄືໄມ້ນີ້ແຫຼະ ໄມ້ອອຍໄຟ. ເປັນຫຍັງ? ສຳຄັນແຕ່ຕອນນັ້ນໄຟບໍ່ລຸກ. ພໍລຸກແລ້ວກໍວ່າພໍ ພໍ ພໍ ພໍ. ຄ້າງ ເອົາມາຄ້າງໃສ່. ເອົາ ຜ້າຄືບໍ່ອອກວະ? ຢ່າມັນນັ້ນເດ້ ມັນບໍ່ມີແນວນະ ເປີດດູ ປວດຊິໄໝ້ອີກ. ເປີດໃຫ້ພີ່ນ້ອງເບິ່ງ. ກໍບໍ່ເຮັດໄຟແຮງ. ນີ້ ນີ້ທຸກຄົນ ໄດ້ກິນໜຶ້ງປາສົມໃຈເລີຍ. ໜຶ້ງປາເຮົາ ໄປຊື້ປາກະຊັງວານນີ້ບໍ່ມີ ຂ້ອຍກໍເລີຍປ່ຽນເອົາຊີ້ນໝູ. ແມ່ນບໍ່? ເອົາມາ ມາ ຊິຕຳເລີຍນີ້. ຫາຫຼອກ ຊິຕຳ. ໂອ້ ແຮງແທ້ອ້າຍເຜິ້ງ ຫາແນວມາງຸ້ມ ບໍ່ມີແນວບັງອັນນີ້ບໍ່? ບັງຂວດ. ບໍ່ ບັງບໍ່ໃຫ້ມັນກາຍໄຟນະ ມີບໍ່ວະ? ລົມມັນພັດ. ຂວດກູຊິໄໝ້ອີກແລ້ວນະ. ອັນໃດຈະວ່າ? ບໍ່ ເຂົາວ່າຫາແນວມາບັງໄຟນີ້ ເອົາອອກ ເຄຍອອກກໍໄດ້ ມັນແຮງໂພດ ຂວດໄໝ້ແນ່ນອນເດ້ ເອົາອອກໂລດ. ຈະໃສ່ຫຼາຍໂພດ. ໄໝ້ແລ້ວນີ້ ດຳແລ້ວນີ້ ມາເບິ່ງ. ເອົາຂວດອອກຕິ. ຢຸດກ່ອນ ມັນຊິດັບແລ້ວ. ຢຸດເຮັດຫຍັງ ມັນຊິດັບອີ່ຫຍັງ? ເອົາອອກໂລດ. ອີ່ຫຍັງ ເຮັດດຳໆເລາະໆຢູ່. ເອົານ້ອຍ ເອົານ້ອຍຫັ້ນອອກ. ໄໝ້ເລີຍ ເນາະ ມັນຊິໄໝ້ອີກລະຫະ. ໄຟນີ້ກະແຮງອີ່ຫຼີເນາະ ຍາມ ເອົາອອກໂລດ ເອົາອອກໂລດ. ພໍແລ້ວເນາະ. ເອົາ ມັນແຮງກະແຮງພໍດີ. ມັນມີສັງກະສີຂາດບໍ່ ເອົາມາບັງນີ້ ບັງໄຟນີ້ນະ ບໍ່ໃຫ້ມັນລົມພັດກາຍ. ໄດ້ແລ້ວຊ່ຳນີ້. ໄດ້ ໄດ້ ໂອເຄ ໂອເຄ ເອົາມາ ຊິຕຳອັນນີ້ ມາຖືຄລິບໃຫ້ແດ່. ມາ ຊິຕຳອັນນີ້ກິນກ່ອນພີ່ນ້ອງ ຕຳແຈ່ວກ່ອນ. ໂອ້ຍ ຄົວກະຫົກແດ່ ກະຢ່າຟ້າວທ້ວງເດີພີ່ນ້ອງ ເພາະວ່າອັນນີ້ ໃບມະຂາມ ດອກບັກຂາມມັນຫຼົ່ນລົງມາພີ່ນ້ອງ ມັນຫຼົ່ນລົງມາແລ້ວມັນເປື້ອນໄວ້ຫັ້ນນະ ມັນຫົກ ແປັບດຽວປັດເບິ່ງໜຶ່ງນີ້. ບ່ວງກະເດ ແຂນກູເປັນຄິວ. ດຽວຊິຕຳແຈ່ວໝາກເລັ່ນກິນແຊບໆ. ອາກອຍເພິ່ນວ່າ ມື້ວານນີ້ເພິ່ນວ່າເພິ່ນຊິເຮັດໜຶ້ງປາກິນເດ້ພີ່ນ້ອງ ແຕ່ວ່າປາເບິດກະຊັງເນາະ ປາຂາດ ເບິດເລີຍ ສາມຫ້າ ເຂົາບໍ່ມາສົ່ງ ເຂົາວ່າ ຈະໄປຊື້ຢູ່ໃສ? ກະຊື້ອອກນອກທາງ ສະແດງວ່າເຂົາມາສົ່ງແລ້ວ. ສະແດງວ່າມື້ວານນີ້ມັນຂາດ ຂາດເລີຍໃນເມືອງຊະນະສົມບູນ ເພາະວ່າແຖວຊະນະສົມບູນນີ້ເຂົາກິນປາກະຊັງຫຼາຍແທ້. ມັນອັນນີ້ເດ້ ບາດມັນຂາດເນາະ ໃຜ ກໍ ເຂົາບໍ່ເອົາມາເນາະ. ເຂົາບໍ່ມາສົ່ງ ເຂົາວ່າ ເຂົາບໍ່ມາສົ່ງ. ໃສ່ກະທຽມຫຼາຍໆ ຫອມໆ ບໍ່? ອັນນີ້ເຂົາເອີ້ນແຈ່ວຫຍັງນີ້? ແຈ່ວບັກເລັ່ນພີ່ນ້ອງ ຈັກສູດຫຍັງລະໃສ່ໄປເລີຍນີ້ ຕຳໃສ່ກັນ ໃສ່ເກືອ ແປ້ງນົວ ປຸງແລ້ວກໍແຊບ. ຕຳຄັ້ງແລກອັນນີ້ ແຈ່ວບັກເລັ່ນນີ້ ບໍ່ເຄີຍຕຳຈັກເທື່ອ ແຕ່ວ່າສູດມັນກໍຄືຊິຈັ່ງຊີ້ແຫຼະ ມັນເຮັດກິນບໍ່ຍາກດອກພີ່ນ້ອງ ກະເອົາໃຫ້ມັນແຊບແລ້ວມັນກໍແຊບ ບໍ່ໄດ້ຍາກ ກິນນຳກັນ. ອັນນີ້ໃສ່ບັກເລັ່ນເຂົ້າໄປ ໃສ່ບັກພິກເຂົ້າໄປ ໃສ່ກະທຽມເຂົ້າໄປ ແລ້ວກໍຜັກຫອມເນາະ ນີ້ ແລ້ວກະປຸງເລີຍເດ້ ຊິປຸງເລີຍເດ້. ຈະໃສ່ໝາກເຜັດຂຽວບໍ່? ບັກເຜັດອັນນະ ໝາກເຜັດແດງພຸ້ນນະ. ບໍ່ມີ ອັນນີ້ໃສ່ແປ້ງນົວພີ່ນ້ອງ ໃສ່ໜ້ອຍໜຶ່ງຊະ ມັນໜ້າຈະຫວານໝາກເລັ່ນນະ ຄິດວ່າ ໃສ່ເກືອເຂົ້າໄປນີ້ ຕຳໆ ແລ້ວກະໂຄເລເຂົ້າກັນ ແລ້ວກະຊີມເບິ່ງ ຄັນມັນແຊບກະໂອເຄເນາະ. ແຈ່ວໝາກເລັ່ນພີ່ນ້ອງເອີຍ ໝາກເລັ່ນຫຼາຍໂພດພຸ້ນນະ. ໃສ່ຢູ່ບໍ່? ໃສ່ໜ້ອຍໜຶ່ງ. ໃສ່ໜ້ອຍໜຶ່ງບໍ່? ໂອ້ ຂ້ອຍລືມຕຳໝາກພິກກັບຫົວຜັກທຽມ. ເບິດກັນບາດ ລືມກັນ ຢ່າມັນຫຍອກເອົາ ເຮົາກໍຫຍອກຈັ່ງຊີ້ເອົາ ມັນຊິຍາກຫຍັງ. ໝາກພິກອັນນັ້ນເດີ ໝາກພິກຈີ່ເດີ. ລືມພີ່ນ້ອງ ຂໍອະໄພຫຼາຍໆ. ກິນເລີຍ ມັກກິນຜັກທຽມເດ້ ຫຍ້ຳເລີຍ ຄຸຍເລີຍ. ເຮັດໃຫ້ຫຍຸ້ງຍາກຂ້ອຍອີກເນາະ ບ່າວສຸກກໍໄດ້ ຕຳບໍ່ໄດ້ເດ້ ມັນເປັນນ້ຳເດ້ ຊິຜົງສະຕາ. ຜັກກໍບໍ່ຂາດອີກ. ດຽວຂ້ອຍຍ່ອງມັນກ່ອນເດີພີ່ນ້ອງ ຂ້ອຍຊິຍ່ອງອັນນີ້ມັນ ເພື່ອຊິໄດ້ຈັ່ງມາ. ໂອ້ ຟືນກະໂຫຼນໃຫຍ່ເນາະ ຖ້າອັນນີ້ສຸກອີກເດີນີ້ພີ່ນ້ອງ ໜຶ້ງປາສູດເຊຟສຸກ ເປັນຈັ່ງໃດ? ໂອ້ ເໝືອນເດີມເລີຍນະຄັບ. ໄຟຄືບໍ່ຮ້ອນວະ? ຈັກໜ່ອຍ ໃຈເຢັນ. ເຕົານີ້ເອົາຂຶ້ນອີກເນາະ ມັນ ບໍ່ ພໍແລ້ວ ພໍແລ້ວ ແລ້ວນີ້ ແຈ່ວບັກເລັ່ນນີ້ ມາຊີມເບິ່ງ ເອ ຊີມເບິ່ງ ມາຊີມ ມາ ມາຊີມເບິ່ງ. ໂອ້ຍ ຊີມແບບບ້ານເຮົາເດີພີ່ນ້ອງ ຢ່າຊິວ່າ ໂອ້ຍ ສົກກະປົກ ກິນກັບອັນນີ້ ກິນໝູແດງ. ຈຳໃຫ້ເນາະ. ແຊບແລ້ວ. ເກືອຢູ່ຫວາ ປາແດກຢູ່ຫວາ? ຈາງ ຈາງເນາະ. ໃສ່ເບິດທຸກຢ່າງ. ໃສ່ລະປາແດກເຮົາ. ໃສ່ນ້ຳປາເອົາກໍໄດ້ ແຕ່ບໍ່ໃສ່ເກືອ. ໃສ່ເລີຍເດີ ເອົາ ນີ້ ໃສ່ປາແດກໜ້ອຍໜຶ່ງໃຫ້ມັນຫອມ. ເພາະວ່າຢ້ານມັນເຄັມພີ່ນ້ອງ. ພໍລະ ໂອ້ຍ ເຄັມແນ່ນອນ. ບໍ່ເຄັມ. ນີ້ທຸກຄົນ ເຜັດເນາະ ພໍດີເນາະ. ພໍດີ. ແຊບເວີຍ ຄັ້ງແລກກໍແຊບເສີຍ. ເຮັດກິນຈັ່ງຊີ້ແຫຼະພີ່ນ້ອງ ຕາມພາສາຊີວິດໜຸ່ມໂສດ ຊາຍໂສດ. ມີຫຍັງກໍກິນໄປເນາະ. ອັນນີ້ຢ້ານລູກຢ້ານເມຍບໍ່ອີ່ມເນາະ. ອັນນີ້ເມຍເດີ ບໍ່ຊອຍຫວາ? ບໍ່ໄດ້ກິນດອກ ລືມກິນດອກ. ຕັ້ງໄວ້ກ່ອນ. ໂອເຄ ດຽວເຮົາຖ້າປາເຮົາສຸກເນາະ ດຽວເຮົາຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ ເພາະວ່າຍັງຂັ້ນຕອນເອົາ ເອົາປາອອກ ເອົາຜັກໃສ່ເອົາ. ໂອ້ໂຫ ຍັງໜຶ້ງຜັກຢູ່ເວີຍ. ຈະບໍ່ເຫັນຊະບໍ່ ຂ້ອຍຊື້ຜັກມາ. ຄິດວ່າຈະລວກແລ້ວລະ. ໜຶ້ງເອົາເນາະ. ເອີ ໜຶ້ງເອົາ ລ້າງອັນນີ້ກ່ອນ. ໂອ້ ເປັນຈັ່ງໃດລະເນາະ? ໂອ້ ວ້າວ ຕອນນີ້ປາເຮົາສຸກແລ້ວພີ່ນ້ອງ. ເຮົາຈະເອົາຜັກໃສ່ເນາະບັດນີ້ ເພາະວ່າຜັກມັນຕ້ອງໃສ່ທີຫຼັງເນາະພີ່ນ້ອງ ມັນຊິເປື່ອຍ. ຢ້ານມັນເປື່ອຍເນາະ. ເບິດຢູ່ບໍ່ເດ້ເນາະ ຜັກນີ້ເນາະ. ໂອ້ ອັນນີ້ຜັກ ອັນນີ້ເດີພີ່ນ້ອງ ຜັກກູດ. ໂອ້ຍ ເຫ່ຍນຳເດີພີ່ນ້ອງເອີຍ. ຊຸບຜັກກູດ ໄດ້ຍິນແຕ່ຊື່. ຫິວເຂົ້າ ເອົາໄປຊຸບນຳບໍ່? ລວກເບິດນີ້ແຫຼະເນາະ. ເອົາເບິດໂລດນະ. ກໍຢ້ານມັນບໍ່ເບິດ ຫວດມັນຍັງຢູ່ໃດ໋. ຊຸບກໍເຂົາລວກເອົາ ຫຼືວ່າເຂົາໜຶ້ງ? ເຂົາເຈົ້າລວກ ລວກແລ້ວກະເອົາມາຊຸບ ປັ້ນນ້ຳອອກ ແຊບໃດ໋. ເຈົ້າປູກບໍ່ນີ້ ຫຼືເຈົ້າໄປຕະຫຼາດ? ຜີບ້າ ຂ້ອຍຊິປູກຈັ່ງໃດ? ເຂົາມາຂາຍ ຕອນຂ້ອຍຂີ່ລົດມາ ຂ້ອຍເຫັນເຂົາມາຫິ້ວຂາຍ. ຫິ້ວອັນນັ້ນຫັ້ນເດ້. ເຂົາຫິ້ວໃສ່ອັນນັ້ນຫັ້ນເດ້. ພໍດີລະ ຈັ່ງນັ້ນມັນຍຸບ ຍັງອີກຢູ່ໃດ໋ນີ້. ນີ້ທຸກຄົນ ຂ້ອຍຊິໃສ່ໃຫ້ມັນເບິດ ຂ້ອຍມັກກິນ. ງຸ້ມໃສ່ ດຽວມັນຍຸບ ມັນກະອັນນີ້ລົງເອງ. ປາ ໜຶ້ງປາ ຫຼື ໜຶ້ງຜັກພີ່ນ້ອງ. ໂອ້ ຕົວນີ້ ພໍກ່ອນນະສຸ. ໃສ່ໃຫ້ມັນຍຸບກ່ອນເນາະ. ຕົວນີ້ເດ້ສະ ເສຍດາຍມັນເຮີ້ຍ. ລອງໝໍ້ຄວັນ. ນີ້ທຸກຄົນ ຖ້າມັນຍຸບອັນນີ້ ໂອ້ ເປັນຕາແຊບນີ້ເຮີ້ຍ. ຫິວເຂົ້າເລີຍເຮີ້ຍ ບ່າຍ 3 ນະ ບໍ່ທັນໄດ້ກິນເຂົ້າເພນ. ອຸ່ນທ້ອງຖ້າ. ລຽບຮ້ອຍ ລຽບຮ້ອຍ. ກິນໄດ້ອີກຕິ? ຜັກກໍບໍ່ສຸກຊ້ຳ. ໂອ້ຍ ພີ່ນ້ອງ ເບິ່ງນີ້ ຊື້ມາມື້ເຊົ້ານີ້ໜຶ່ງ ເບິ່ງດູສຸກ. ເອົາກະຕາດມາເບິ່ງຫາ ກະຕາດອັນນີ້ມີບໍ່? ຊິໃສ່ອັນນີ້. ໂອ້ ໄຟໄໝ້ ໄຟໄໝ້ໝໍ້ໜຶ່ງ. ໄດ້ຢູ່ ມັນຍັງອັນນີ້ຢູ່. ຜັກເຈົ້າບໍ່ສຸກດອກອ້າຍວ່າ. ສຸກທັງລຸ່ມ. ກະຕາດສີຂຽວໄປໃສຫວາ? ເດ້ ເອົາຜ້າກະໂຕກນີ້ ນີ້. ເອີ ອັນນີ້ ເອົາມາເບິ່ງຫາ ເສືອ ກະໂຕກນີ້ກິນໄດ້ຢູ່ ກິນສະປານີ້ໄປ ມາກິນຜັກ. ເອົາໃສ່ຫຍັງ? ບໍ່ໃສ່ນະ. ເອີ ເອົາກະໂຕກຕົວນັ້ນມາ ຊິໃສ່ອັນນີ້ ຊິໃສ່ຜັກ. ຜັກກຳລັງຍຸບພໍດີ. ຜັກກຳລັງຍຸບ. ຫາເອີຍ ຊື້ໝໍ້ໜຶ່ງໃຫຍ່ໆ ມາຕິສູ. ຈະໃສ່ນ້ຳໜ້ອຍບໍ່ຈັກ? ໃສ່ເຕີມສອງຮອບເນາະ ໄອ້ພວກເນາະ. ບໍ່ຄິດວ່າມັນຊິອັນນີ້ ວ່າມັນຊິອັນນີ້. ຢ່າວ່າໄດ້ປາກະແຫ້ງນຳ. ບໍ່ ປາຫັ້ນບໍ່ນີ້ ແລ້ວມັນຫາກະນີ້ ຂ້ອຍກໍເມືອຢູ່ ບາດນີ້ມັນສຽງມັນດັງ. ນີ້ພໍດີ ເອົາຜັກພໍແລ້ວ ສ່ຳນັ້ນໃສ່ ໃສ່ຊະບໍ່? ຜັກດູດອາຍນ້ຳເອົາໄປເບິດ. ກູວ່າມັນສຸກແລ້ວໄປ ພໍແລ້ວໄປ ເອົາໄປກິນຊະ. ກິນດອກຜັກແພັກນີ້ໜຶ້ງໃໝ່ຊະ ຜັກຈັ່ງໜຶ້ງທີໜຶ່ງນີ້ ເຫັນບໍ່? ປາມັນສຸກແລ້ວບໍ່? ສຸກແລ້ວ. ສຸກແລ້ວວ່າ ປາສຸກແຕ່ເຫິງແລ້ວ. ຕັກປາອອກຈະໄດ້ປະນີ້? ກວດໃໝ່ໆເນາະ. ກວດໃໝ່ ໆ ກວດໃໝ່ ໆ ກວດໃໝ່ ໆ ກວດສາມສີ່ຮອບ. ເອົາກະຕາດມາອີກເບິ່ງ ກະຕາດມາອີກເອ. ມັນຮ້ອນບໍ່? ຮ້ອນເດ້ເວີຍ ຈັບຈະໄດ້ບໍ່? ຢ່າໄປກິນໄດ໋ນີ້ ມັນສຸກແລ້ວເດີ. ສຸກ. ນະ ເບິ່ງຕິຫາ ປາ ປາຫາສຸກແລ້ວ. ປາມັນສຸກເບິດແລ້ວ ມີແຕ່ຜັກ ໃນຜັກຫາກະເອົາໃສ່. ໂອ້ຍ ຫານີ້ໄດ້ເນາະ. ດຽວຈັບຕິເຂົ້າ ຈັບເບິ່ງ. ເອົາອອກໄດ້ບໍ່? ກວດກະອັນນີ້ເນາະ ຊື້ ຫາກະຊື້ມາເນາະ. ໂອ້ຍ ມັນຫາກະໄໝ້ ກຳລັງໄໝ້. ດີແຕ່ລະບໍ່ໄດ້ກິນ ບໍ່ໄໝ້ແຮງ. ໄດ້ກິນຢູ່ໜ້ອຍໜຶ່ງ. ແຕ່ວ່າຄັນເຮົາໜຶ້ງແບບອັນນີ້ໃຫ້ມັນຊິໄໝ້ປານຳເນາະ. ໄປ ເຮົາໄປກິນ. ເກືອບໄໝ້ປາ. ຊື້ມາໜຶ້ງໃໝ່. ໂອ້ຍ ເສຍດາຍຄັກ. ພຸ້ນນະ ໄປກິນຢູ່ພຸ້ນ. ໄປ ທຸກຄົນ ໜຶ້ງຈົນໄໝ້ຫວດເນາະ. ໂອ້ ວ່າຊິກິນອັນນີ້ຜັກ ດຽວກູລວກເອົາຊະ. ເອົາ ບ່າວສຸກຊິລວກເອົາຊະພີ່ນ້ອງ. ໝໍ້ໜຶ້ງມັນນ້ອຍຫຼາຍເນາະ ມັນກໍເລີຍອັນນັ້ນ ມັນນານສຸກຈັ່ງຊີ້ນະ. ເຮົາໃສ່ອັນນີ້ຫຼາຍໂພດ ຂອງກິນເຮົາຫຼາຍໂພດ ມັນກໍເລີຍຄວາມຮ້ອນບໍ່ທົ່ວພີ່ນ້ອງ. ລ້າງໝໍ້ນ້ຳເທິງຈົນໄໝ້. ດຽວລວກກິນເອົາເນາະ. ສ່ວນປາເຮົາຫັ້ນມັນສຸກແລ້ວພີ່ນ້ອງ ມັນກໍພໍດີກັບນ້ຳຢູ່. ເພິ່ນເອົາຜັກມາໃສ່ແລ້ວແບບເອົາມືຊ້ຳ ໄໝ້ຊ້ຳ. ໄປທຸກຄົນ ເຈີກັນໃໝ່ຄລິບໜ້າເນາະ. ດຽວບ່າວສຸກຊິຂໍອຳລາພາຈາກໄປ ດຽວລວກຜັກໄປກິນເຂົ້າກ່ອນ. ໃຫ້ອ້າຍກ້ອຍຖ່າຍຄລິບຕໍ່ເນາະພີ່ນ້ອງ. ບາຍບາຍ. ສຸກ ອັນນີ້ເຫັນວ່າຊິບໍ່ສຸກ. ໂອ້ຍ ຍາກ ກະນຳມັນຂ້ອຍລວກແຕ່ທຳອິດກະດີພີ່ນ້ອງເອີຍ. ເກືອບວ່າແມ່ນບໍ່ໄດ້ກິນ ດີແຕ່ແນມທັນ. ເກືອບມັນໄຟໄໝ້ຫວດ ໄໝ້ໄດ້ລະ ແຕ່ວ່າມັນຍັງຢູ່ໃນຂັ້ນກິນໄດ້ເນາະພີ່ນ້ອງ. ໄປກິນເຂົ້າກ່ອນເດີ ບາຍບາຍ.